ໃນວັນທີ 30 ມີນາ 2025 ກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມກອງປະຊຸມສຸກເສີນສະໄໝພິເສດຂອງລັດຖະມົນຕີຕ່າງປະເທດອາຊຽນ ກ່ຽວກັບເຫດການແຜ່ນດິນໄຫວທີ່ເກີດຂຶ້ນທີ່ປະເທດມຽນມາ ແລະ ໄທ ໃນວັນທີ 28 ມີນາ 2025 ໃນຮູບແບບທາງໄກ ໂດຍພາຍໃຕ້ການເປັນປະທານຂອງປະເທດມາເລເຊຍ ໃນນາມປະທານອາຊຽນປີ 2025. ກອງປະຊຸມໄດ້ສະແດງຄວາມເຫັນໃຈ ແລະ ເສົ້າສະຫຼົດໃຈຕໍ່ປະຊາຊົນມຽນມາ ແລະ ໄທ ທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້ ແລະ ຢືນຢັນຄວາມໝາຍໝັ້ນ ແລະ ຄວາມສາມັກຄີຂອງອາຊຽນ ໃນການຮັບມືກັບຜົນກະທົບຂອງໄພພິບັດ. ກອງປະຊຸມໄດ້ຮັບຟັງການລາຍງານກ່ຽວກັບສະພາບຄວາມເສຍຫາຍຈາກເຫດການແຜ່ນດິນໄຫວທີ່ເກີດຂຶ້ນ, ພ້ອມທັງໄດ້ແຈ້ງສະພາບຄວາມຕ້ອງການສຸກເສີນເບື້ອງຕົ້ນ ແລະ ການຊ່ວຍເຫຼືອດ້ານມະນຸດສະທຳສຸກເສີນຂອງປະເທດສະມາຊິກອາຊຽນ, ສູນປະສານງານຊ່ວຍເຫຼືອມະນຸດສະທຳອາຊຽນ, ຄູ່ເຈລະຈາ ແລະ ບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງ ໃຫ້ລັດຖະບານ ແລະ ປະຊາຊົນມຽນມາ ແລະ ໄທ. ພ້ອມນີ້ກອງປະຊຸມເຫັນດີຕາມການສະເໜີຂອງມຽນມາ ໃຫ້ເລຂາທິການໃຫຍ່ອາຊຽນເຮັດໜ້າທີ່ຜູ້ປະສານງານການຊ່ວຍເຫຼືອດ້ານມະນຸດສະທຳອາຊຽນ, ມອບໃຫ້ສູນປະສານງານຊ່ວຍເຫຼືອດ້ານມະນຸດສະທຳອາຊຽນ ເປັນຜູ້ອຳນວຍຄວາມສະດວກການຊ່ວຍເຫຼືອມະນຸດສະທຳໃນຄັ້ງນີ້. ກອງປະຊຸມຍັງໄດ້ສະແດງຄວາມຂອບໃຈຕໍ່ການປະກອບສ່ວນຂອງບັນດາປະເທດສະມາຊິກອາຊຽນ, ຄູ່ຮ່ວມມືພາຍນອກອາຊຽນ, ອົງການສະຫະປະຊາຊາດ, ພາກເອກະຊົນ ແລະ ພາກສ່ວນທີ່ກ່ຽວຂ້ອງທັງໝົດທີ່ໄດ້ໃຫ້ການຊ່ວຍເຫຼືອແກ່ປະຊາຊົນທີ່ໄດ້ຮັບຜົນກະທົບ. ນອກນັ້ນ, ກອງປະຊຸມກໍຍັງໄດ້ຢັ້ງຢືນຄືນຄວາມໝາຍໝັ້ນຂອງອາຊຽນ ທີ່ຈະເຮັດວຽກຢ່າງໃກ້ຊິດເພື່ອປະສານງານການຊ່ວຍເຫຼືອດ້ານມະນຸດສະທຳ, ສະໜັບສະໜູນ ແລະ ອຳນວຍຄວາມສະດວກໃນການປະຕິບັດງານບັນເທົາທຸກ ໃຫ້ດຳເນີນໄປຢ່າງມີປະສິດທິພາບ ແລະ ທັນການ, ໂດຍມີສູນປະສານງານຊ່ວຍເຫຼືອດ້ານມະນຸດສະທຳອາຊຽນເປັນຜູ້ຊ່ວຍເຫຼືອໃນວຽກງານດັ່ງກ່າວ.